ນັກລົງທຶນຄຣິບໂຕບາງຄົນນີ້ກ້າຊື້ຫຼຽນຕັ້ງແຕ່ລາຄາຖືກໆ, ຕັ້ງແຕ່ຫຼຽນຍັງບໍ່ທັນໄດ້ເຂົ້າເວັບເທຣດຊ້ຳ. ທຸກຄົນຮູ້ສາເຫດບໍ່? ຂ້ອຍເອງກະໄປເສີດຫາມື້ນີ້ ໄດ້ຄຳຕອບມາແລ້ວ ກະຄື Launchpad. Launchpad ມັນເປັນແພລດຟອມທີ່ຫຼຽນ ຫຼືວ່າມີໂປຣເຈັກຫຼຽນທີ່ຈະເປີດໂຕໃໝ່. ຖ້າວ່າໃຜທີ່ໄດ້ເຂົ້າຮ່ວມ Launchpad ເນາະ ກະໜ້າຈະເຂົ້າໃຈເລີຍເນາະວ່າຫຼຽນໂຕໃໝ່ທີ່ຈະເປີດມານີ້ ມີຫຼຽນໃດແດ່ເນາະ. ແຕ່ກໍບໍ່ໄດ້ໝາຍຄວາມວ່າທຸກຫຼຽນເນາະ ທີ່ອາດຈະເປັນໂປຣເຈັກນີ້ນີ້ ມັນຈະປະສົບຄວາມສຳເລັດ ແລະ ຫຼຽນລາຄາມັນຈະຂຶ້ນເນາະ. ບາງຫຼຽນນະ ເຂົ້າແພລດຟອມເນາະ ຄືຍົກຕົວຢ່າງຄື Binance ເຂົ້າໄປລະແປັບດຽວເນາະ ແມ່ນລາຄາມັນພຸ່ງຂຶ້ນ, ແຕ່ບາງຫຼຽນກະ ຫຼັງຈາກທີ່ພຸ່ງຂຶ້ນແລ້ວກະວູບລົງມາໄວກະມີເນາະ. ຫຼາຍຄົນກະເຂົ້າໄປເບິ່ງເນາະ ວ່າຢູ່ໃນ Launchpad ນີ້ ມັນມີຫຼຽນໃດແດ່ທີ່ຈະກຽມທີ່ຈະເຂົ້າແພລດຟອມຫັ້ນນະ, ໄປເສີດຫາຂໍ້ມູນວ່າ ຫຼຽນນີ້ໂປຣເຈັກມັນ ທີມຜູ້ພັດທະນາເປັນແບບນີ້ແບບນີ້. ໃຜທີ່ມັກຫຼິ້ນຫຼຽນມີມ ຫຼືວ່າຫຼຽນນ້ອຍ ກະໜ້າຈະພໍມີຄວາມຮູ້ເນາະ ຫຼືວ່າເຄີຍນຳໃຊ້ເນາະ Launchpad. ຂ້ອຍເອງກະກຳລັງສຶກສາຢູ່ເນາະ, ກະເບິ່ງຄ່າວໆໄວ້ສຳລັບ Launchpad ເນາະ, ຍັງບໍ່ທັນໄດ້ເຂົ້າຮ່ວມເນາະ. ແຕ່ວ່າໃນກໍລະນີທີ່ຈະເຂົ້າຮ່ວມ ເຂົາເຈົ້າກໍມີກະຕິກາ ມີກະຕິກາຄືກັນ ແລ້ວກະ ຫຼືວ່າຜູ້ທີ່ຈະຖືຫຼຽນເນາະ ຖືຫຼຽນຂອງແພລດຟອມນັ້ນ ຈຶ່ງຈະເຂົ້າຮ່ວມໄດ້ເນາະ. ອັນນີ້ກະຄືເງື່ອນໄຂ ຫຼືວ່າກະຕິກາຂອງເຂົາເຈົ້າເນາະ. ແຕ່ກະແນ່ນອນທຸກຄົນເນາະ ຄັນວ່າເຮົາຢາກເຈາະເລິກເນາະ ກ່ຽວກັບຫຼຽນຄຣິບໂຕ ຫຼຽນມີມເນາະ ກະຕ້ອງໄດ້ເກັບກຳລາຍລະອຽດແບບຄົບຖ້ວນເນາະ, ມັນຄ່ອນຂ້າງທີ່ຈະມີຄວາມສ່ຽງສູງຫຼາຍເນາະ ສຳລັບສາຍລົງທຶນຄຣິບໂຕ ຫຼືວ່າຢາກຫຼິ້ນຫຼຽນມີມເນາະ ຊື້ເກັບໄວ້ເນາະ ມີຫຼາຍເນາະ. ຂ້ອຍກໍເຫັນລຸ້ນອ້າຍຂອງຂ້ອຍຫຼາຍໆຄົນທີ່ເຂົາເຈົ້າມັກຫຼິ້ນຫຼຽນມີມເນາະ, ກ່ອນທີ່ຫຼຽນຈະເຂົ້າແພລດຟອມເນາະ ເຂົ້າກະດານເທຣດ ເຂົ້າກະດານເທຣດແບບໃຫຍ່ໆລະດັບໂລກວ່າຊັ້ນຊະເນາະ ກະໄປຊື້ກ່ອນເນາະ. ກະເຂົາເຈົ້າກະໄດ້ຂໍ້ມູນມາເນາະ ຈາກແພລດຟອມຂອງ Launchpad ນີ້ຄືກັນ. ກະຫຼັງຈາກທີ່ຊື້ຫຼຽນແລ້ວເນາະ ລາຄາແບບພຸ່ງເລີຍເນາະ ກຳໄລແບບ 200-300% ວ່າຊັ້ນຊະ. ໂອ້ ຄັນວ່າເຮົາມີຕົ້ນທຶນຫຼາຍເນາະ ເຮົາຊື້ຕັ້ງແຕ່ລາຄາເທົ່ານີ້ເນາະ. ກໍຍົກຕົວຢ່າງວ່າຫຼຽນມີມເນາະ ຫຼຽນ Dogecoin ບໍເນາະ ຫຼືວ່າຫຼາຍໆຫຼຽນເນາະ. ຂ້ອຍກະເຫັນຢູ່ເນາະ ຕອນຊ່ວງທີ່ມັນ ໂອ້ ກຳລັງດັງຊ່ວງນັ້ນເນາະ, ແຕ່ວ່າກະສຶກສາໄປກ່ອນເນາະ ເຮົາປະເມີນຄວາມສ່ຽງເບິ່ງເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ຂ້ອຍກະມາແຊແບ່ງປັນເນາະ ຄວາມຮູ້ກ່ຽວກັບຄຣິບໂຕ ກໍຄື Launchpad ເນາະ ມັນຄືແພລດຟອມສຳລັບໃຜທີ່ຢາກລົງທຶນຄຣິບໂຕເນາະ ເອີ້ນໄດ້ວ່າຫຼິ້ນຫຼຽນມີມເນາະ ຫຼຽນໃໝ່ໆ ໂປຣເຈັກໃໝ່ໆ ໄປສຶກສາເຈາະເລິກເບິ່ງໄດ້ທຸກຄົນເນາະ. ດຽວຄລິບຕໍ່ໄປ ດຽວຂ້ອຍຈະຈັດລາຍລະອຽດກ່ຽວກັບການລົງເລິກກ່ຽວກັບຄຣິບໂຕເນາະ. ສຳລັບມື້ນີ້ເຮົາມາທຳຄວາມຮູ້ຈັກ ຄວາມຮູ້ເລັກໆນ້ອຍໆເນາະ ກ່ຽວກັບຄຣິບໂຕວ່າຊັ້ນຊະ ກໍຄືແພລດຟອມຂອງ Launchpad ທຸກຄົນເນາະ. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ. ຄັນວ່າການລົງທຶນໃນຄຣິບໂຕຍິ່ງມີຄວາມສ່ຽງທີ່ສູງຫຼາຍ, ໃຜທີ່ຢາກສຶກສາ ຢາກຮຽນຮູ້ເນາະ ກໍຕ້ອງຕັ້ງໃຈເນາະ ສຶກສາຫາຄວາມຮູ້ ໃຫ້ເຮົາມີຄວາມຮູ້ແທ້ໆເນາະ ແລະ ນຳເງິນເຢັນໄປລົງທຶນເດີທຸກຄົນເດີ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປ, ກົດຕິດຕາມໄວ້ທຸກຄົນ.